ເມືອງຫາດຊາຍຟອງ ຈະສຸມໃສ່ພັດທະນາການສຶກສາໃຫ້ອັດຕາການເຂົ້າຮຽນລວມປະຖົມໃຫ້ໄດ້ 100% ແລະ ຝຶກອົບຮົມໃຫ້ກັບຄູ ແລະ ບັນຈຸສັບຊ້ອນຄູໃຫ້ພຽງພໍ, ຖືກຕ້ອງເໝາະສົມກັບສະພາບຄວາມເປັນຈິງ. ສ່ວນອັດຕາການປະລະການຮຽນໃນ ມ.7 ເພີ່ມຂຶ້ນ 3%. ຫ້ອງການສຶກສາທິການ ແລະ ກິລາເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈັດກອງປະຊຸມວຽກງານການສຶກສາໃຫ້ກັບຜູ້ບໍລິຫານການສຶກສາ ທັງພາກລັດ ແລະ ເອກະຊົນທົ່ວເມືອງຫາດຊາຍຟອງ ໃນວັນທີ 29 ເມສາ 2025 ຢູ່ສຳນັກງານປົກຄອງເມືອງຫາດຊາຍຟອງ ໂດຍມີທ່ານ ທະນົງສິນ ແສງພະວົງ ຮອງເລຂາພັກເມືອງຫາດຊາຍຟອງ, ທ່ານ ສີທົນ ດາວພະສິດ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ມີຜູ້ບໍລິຫານການສຶກສາພາກລັດ, ເອກະຊົນທົ່ວເມືອງເຂົ້າຮ່ວມ. ທ່ານ ສົມສີ ເທບພະວົງ ຫົວໜ້າຫ້ອງການສຶກສາເມືອງຫາດຊາຍຟອງ ໄດ້ລາຍງານບົດສະຫຼຸບປະຈຳສົກຮຽນ 2024 ຫາ 2025 ແລະ ແຜນພັດທະນາການສຶກສາໃນສົກຮຽນ 2025 ຫາ 2026 ເຊິ່ງໄດ້ຕີລາຄາຕໍ່ກັບຜົນສຳເລັດ ແລະ ຂໍ້ຄົງຄ້າງຕ່າງໆ ຕໍ່ກັບວຽກງານການສຶກສາໃນໄລຍະ 1 ປີຜ່ານມາ ທີ່ທາງຫ້ອງການສຶກສາກິລາເມືອງ ໄດ້ເຮັດໜ້າທີ່ໃນການພັດທະນາວຽກງານການສຶກສາໃຫ້ບັນລຸໄປຕາມທິດທີ່ວາງໄວ້ ແລະ ລາຍງານຕໍ່ໃຫ້ກັບທາງອົງການປົກຄອງເມືອງ ແລະ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນເປັນປົກກະຕິ, ເຊິ່ງເມືອງຫາດຊາຍຟອງກໍໄດ້ແບ່ງເຂດການສຶກສາອອກເປັນເກົ້າເຂດ, ເຈັດໜ່ວຍງານ, ມີໂຮງຮຽນທັງໝົດ 135 ແຫ່ງ, ເອກະຊົນ 54 ແຫ່ງ, ໂດຍຜ່ານການສັງລວມຈາກບົດສະຫຼຸບຂອງໜ່ວຍງານ ແລະ ຜູ້ອຳນວຍການທຸກໂຮງຮຽນ, ສະແດງໃຫ້ເຫັນຕໍ່ຜົນສຳເລັດໃນການຈັດຕັ້ງປະຕິບັດຕໍ່ກັບວຽກງານການສຶກສາກ່ອນໄວຮຽນ, ສາມັນສຶກສາ ແລະ ວິທະຍາສາດ, ແມ່ນໄດ້ຈັດຕັ້ງພະນັກງານ ແລະ ກຳມະການຕິດຕາມຢ່າງໃກ້ຊິດ ໃນການປະເມີນໂຮງຮຽນຂຽວສະອາດ ແລະ ສິ່ງແວດລ້ອມດີ ທີ່ໄດ້ຮັບການຊົມເຊີຍຈາກພະແນກ ແລະ ໄດ້ຮັບການຍ້ອງຍໍຈາກທ່ານເຈົ້າຄອງນະຄອນຫຼວງວຽງຈັນ. ມີໂຮງຮຽນຕົວແບບຄຸນນະພາບສອງແຫ່ງ ແລະ ໄດ້ສຳເລັດການສອບເສັງເລື່ອນຂັ້ນຈົບຊັ້ນ ປ.5 ມ.4 ມ.7 ຕາມແຜນ, ໃນນັ້ນອັດຕາການເຂົ້າຮຽນຂອງເດັກເພີ່ມຂຶ້ນ. ໂຮງຮຽນອະນຸບານພາກລັດຍຸບໜຶ່ງແຫ່ງ, ສາເຫດຍ້ອນຂາດຄູລ້ຽງເດັກອະນຸບານ, ບາງແຫ່ງເອົາຄູປະຖົມມາສອນອະນຸບານ. ນອກນັ້ນບໍ່ມີງົບປະມານໃນການກໍ່ສ້າງສ້ອມແປງອາຄານຮຽນ ແລະ ຂາດສິ່ງອຳນວຍຄວາມສະດວກຕ່າງໆ. ສ່ວນອັດຕາເຂົ້າຮຽນລວມປະຖົມເພີ່ມຂຶ້ນ 0.1%, ອັດຕາການເຂົ້າຮຽນລວມຂອງຊັ້ນ ມ.4 ຫຼຸດລົງ 1.4%, ສ່ວນອັດຕາການເຂົ້າຮຽນລວມຊັ້ນ ມ.7 ເພີ່ມຂຶ້ນ 0.5%, ແຕ່ອັດຕາປະລະເພີ່ມຂຶ້ນ 3.2%. ສ່ວນທິດທາງ ແລະ ແຜນພັດທະນາການສຶກສາໃນສົກຮຽນ 2025 ຫາ 2026 ໄດ້ວາງຄາດໝາຍສູ້ຊົນຂອງເດັກກ່ອນໄວຮຽນແຕ່ 3 ຫາ 5 ປີ ຈາກ 97.9% ໃຫ້ໄດ້ 98%, ອັດຕາເຂົ້າຮຽນລວມປະຖົມໃຫ້ໄດ້ 100%, ອັດຕາເຂົ້າຮຽນລວມ ມ.4 ໃຫ້ໄດ້ 95.5% ແລະ ມ.7 ໃຫ້ໄດ້ 86.5%. ພ້ອມນັ້ນກໍຍັງໄດ້ສ້າງແຜນຈັດຕັ້ງຝຶກອົບຮົມພາກວິຊາການຮຽນການສອນໃຫ້ກັບຄູ ແລະ ບັນຈຸສັບຊ້ອນຄູໃຫ້ພຽງພໍ, ຖືກຕ້ອງເໝາະສົມກັບຄວາມເປັນຈິງ.